ມັນສະບາຍກວ່າອັນຄຸເດ້ທຸກຄົນເນາະ ເອົາໃສ່ກະຕຸກເນາະ. ໄດ້ທັງນ້ຳເຕົ້າເນາະ ອັນນີ້. ອັນນີ້ທັງໂຕ້ງທັງຫາບເລີຍ. ໄມ້ຂະຍຸງພຸ້ນທຸກຄົນນີ້ເນາະ ໄມ້ຂ່ານ ໄມ້ຂະຍຸງພຸ້ນນີ້. ໂອ້ ກໍເຫັນເລີຍ ຄັ້ງແລກເດ້. ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນແຖວບ້ານທີ່ເກົ່າທີ່ເຄີຍພີ່ນ້ອງ. ທ່ຽວຫາທ່ຽວຊົມຊົນນະບົດຄືເກົ່າ ມື້ນີ້ກໍໄດ້. ເຮົາກຳລັງຊິເຮັດຫ້ອງນ້ຳນີ້ທຸກຄົນ. ໄປຫານ້ຳເຕົ້າທຸກຄົນເດີ ເອົາມາແຕ່ເອົານ້ຳກິນນະທຸກຄົນນະ. ນ້ຳເຕົ້າເນາະ ບ້ານນີ້ກໍເປັນບ້ານໜຶ່ງເນາະທີ່ດີເນາະ. ໄປແລ້ວທຸກຄົນ ງາມແທ້ເນາະ. ເຂົາເຈົ້າຫານ້ຳເຕົ້າເນາະ ສ່ວນຫຼາຍເຂົາໃຊ້ນ້ຳເຕົ້າ ມັນເຢັນດີນະທຸກຄົນນະ ໃຊ້ນ້ຳເຕົ້າມັນເຢັນດີເນາະ. ເອົາໄປແລ້ວທຸກຄົນນະ. ເອົາຫາບທຸກວັນເລີຍນະນີ້ເນາະ. ການຫາຢູ່ຫາກິນຂອງເຈົ້າກໍສ່ວນຫຼາຍກໍຈະຢູ່ໃນແມ່ນ້ຳເຊແຫຼະທຸກຄົນເນາະ ຫາປາເນາະ ເປັນຫຼັກເນາະ. ເຈົ້າມາແຕ່ຕັກນ້ຳເນາະ ມາບໍ່ທັນດອກພີ່ນ້ອງ ຄ່ຳເນາະ. ແລ້ວຝົນຊິຕົກບໍ່ຈັກບັດນີ້ ສີລົມໆ ພີ່ນ້ອງ ມັນຮ້ອນຫຼາຍເນາະ ມັນຮ້ອນຫຼາຍ. ນີ້ລະ ໂອ້ ສັບຢ່າງໂບງເນາະ. ໂລເທົ່າໃດເດນີ້ນະ? ໂລ 5000. ຊ່ຳດຽວເນາະ ກັບແຖວນັ້ນກໍເນາະ ແຖວຕົວເມືອງນັ້ນກໍ ເຂົາຊື້ລາຄາດຽວເລີຍເນາະ. ຢາງບົງເອງບໍ່? ບໍ່ ຢາງບົງ ຮັບຈ້າງ ຮັບຈ້າງເຂົາ ໄດ້ຟືນ. ເຂົາໄດ້ຟືນເນາະ ເປັນໂລ 500 ແລ້ວບັດນີ້ ຫາຂາຍເຂົາບໍ່? ໂລ 400 ໂລ 400. ກໍໄດ້ຟືນດັງເນາະ ກໍໄດ້ປະໂຫຍດໄວ້ອີກຢ່າງທຸກຄົນເນາະ. ໝູ່ບ້ານນີ້ກໍເຂົາຍັງລົງໄປຕັກນ້ຳນະທຸກຄົນ ຕັກນ້ຳຫາບນ້ຳເນາະ ຂຶ້ນມາພຸ້ນແຫຼະ ແຕ່ໃນປ່າພຸ້ນ. ດຽວຕິດຕາມຮັບຊົມນຳກັນເນາະ. ໝູ່ບ້ານເຂົາເຈົ້າໃຊ້ຊີວິດແບບລຽບງ່າຍເນາະ ຊົນນະບົດ ມີຄວາມສຸກໄປອີກແບບໃດທຸກຄົນເອີຍ. ກຳລັງຫາບນ້ຳຫາບໃນຂຶ້ນມາເນາະ ຂຶ້ນມາຢູ່ມາກິນໄດ້. ໝູ່ບ້ານແກ້ງອາລ່ອງນີ້ກະເປັນໝູ່ບ້ານຊົນນະບົດເນາະ ທີ່ຫ່າງໄກຈາກຕົວເມືອງທຸກຄົນ ແຕ່ວ່າເປັນທີ່ໜ້າທ່ຽວຊົມໄດ໋. ໜ້າທ່ຽວຊົມ ແລ້ວກໍສວຍສົດງົດງາມທຸກຄົນເນາະ. ມາແຕ່ເອົານ້ຳນີ້ ໃຫ້ກໍແລ້ວນີ້. ວິຊານີ້ບໍ່ທັນຮອດເຮືອນຈະບອກ ຜູ້ນັ້ນໄຫ້ກ່ອນແຫຼະ ຜູ້ນັ້ນໄຫ້ບໍ່ລະ. ເຮົາມາແຕ່ຫາບນ້ຳທຸກຄົນເນາະ. ໄກເຕີບບໍ່ນີ້? ລົງໄກເຕີບບໍ່? ບ່ອນເອົານ້ຳນີ້ ບ່ອນເອົານ້ຳເຈົ້າຫາບມານີ້ໄກເຕີບບໍ່? ໂດຍ ວາງນີ້ບໍ່? ໂອ້ຍ ອາບນ້ຳພ້ອມ ຫາບນ້ຳຂຶ້ນພ້ອມເນາະ. ເຈົ້າ. ໄດ້ປະໂຫຍດຫຼາຍຢ່າງ. ໃນຊີວິດປະຈຳວັນຂອງເຂົາເຈົ້າເນາະ ຜູ້ຍິງ ພີ່ນ້ອງຊົນເຜົ່າມັງກອງ ເຜົ່າຕະອຸຍ ເຜົ່າຫຍັງຕ່າງໆນີ້ແຫຼະ ເຜົ່າໄທກໍບໍ່ຮູ້ປານໃດເນາະ ເຂົາຈະມີແຕ່ຜູ້ຍິງນະທຸກຄົນ ມາລົງໄປຫາບເອົານ້ຳກິນ ນ້ຳໃຊ້ອີ່ຫຍັງຕ່າງໆເນາະ ຂຶ້ນໄປໃນຄົວເຮືອນ ຫຼືວ່າຫາພືດ. ອາຊີບເຂົາເຈົ້າກໍຄືຮັບຈ້າງຂາຍຢາງໂບງເນາະ ໂລ 400 ແຫຼະ ໝູ່ບ້ານນີ້ເນາະ 400 ເນາະ. ຢູ່ໃນປ່າພີ້ທຸກຄົນ ເຂົາເຈົ້າມາເອົານ້ຳເນາະ ເອົານ້ຳກິນ. ເຈົ້າບໍ່ໃຫ້ເຂົາເອົາເປາະລູກມັນນະ ເປາະຕື້ດູກອາຈານລັບລາຮະ ເຈີນເຈີນ. ໂອ້ ຜູ້ສາວນີ້ໄດ້ໄວເດ້ ຜູ້ສາວເນາະ. ເອົາອອກມັນງ່າຍເນາະທຸກຄົນເນາະ. ເມື່ອຍຜູ້ສາວເມື່ອຍເລີຍ. ເມື່ອຍແລ້ວເນາະ ມາຫຼັງເມື່ອຍກ່ອນມັນ. ເຂົາເຈົ້າຈະບໍ່ຄ່ອຍຖືເກີບເດ້ທຸກຄົນເລີຍ. ໝູ່ບ້ານເນາະ ບາງຫຼັງ ອາບນ້ຳພ້ອມນ້ອຍໆ ກໍ ລາວເປັນຫຍັງຕາລາວນະ? ເອົາໄວ້ນ້ອງບໍ່ນະ ເມື່ອຍເລີຍທຸກຄົນ. ອາບນ້ຳສູ່ຄອບສູ່ຄົວກິນເນາະ. ມັນສະບາຍກວ່າອັນຄຸເລີຍທຸກຄົນເນາະ ເຂົາໃສ່ກະຕຸກເນາະ. ເຈົ້າມາເອົາຕະຫຼອດເລີຍເນາະ ອາບນ້ຳພ້ອມ ເອົາພ້ອມນີ້. ໂອ້ ມາເອົານ້ຳໃນປ່າພີ້ເນາະ ທຸກຄົນເນາະ ທັງເອົາທັງອາບເນາະ. ຫຼາຍຄັບ ໂອ້ ຍັງໃຊ້ມານ້ຳເຕົ້າເລີຍທຸກຄົນ ມັນເຢັນດີ ແລ້ວກະຮັກສານ້ຳໄວ້ໃຫ້ມັນເຢັນເນາະ ແບບໝໍ້ອຸໝໍ້ແອ່ງຫັ້ນນີ້ແຫຼະ ເປັນວິຖີຊາວບ້ານເນາະ ບ້ານເຂດຊົນນະບົດນີ້ເຂົາຍັງໃຊ້ຢູ່ເນາະ. ໂອ້ຍ ຊິອອງເມືອແພ້ບໍ່ ຄືເອົາຫຼາຍແທ້ນະ. ຝົນຊິຕົກແລ້ວມື້ນີ້. ເອົານ້ຳຈາກປ່າມາກິນທຸກຄົນ. ມັນເຕັມເລີຍເນາະ ເນາະ ລ້າງພ້ອມເລີຍ ເຫັນເລີຍ ນຳມາກິນເນາະ. ໂອ້ ຄືຊິບໍ່ໜັກປານໃດເນາະ ຫາບນ້ຳເຕົ້ານີ້ ຫາບນ້ຳພ້ອມ ນ້ຳເຕົ້າພ້ອມ ທຸກຄົນເນາະ. ກຳລັງລົງມາກໍມີນີ້ ເຍີ້ຍກັນລົງມາພີ່ນ້ອງ. ເອົາຫຼາຍໆເນາະ ທັງອາບທັງຈິບເລີຍ. ທັງດູແລ້ງ ແລະ ດູຝົນເນາະ ເຈົ້າຈະມາເອົາໃນນີ້ເນາະ ມາກິນທຸກຄົນ. ໂອ້ ມາເອົານ້ຳຄືກັນນີ້ເນາະ ຕັກນ້ຳ. ບ້ານເຂົາເຈົ້ານັ້ນມັນສະດວກສະບາຍເດ້ທຸກຄົນ ຈະມາເອົາໃນບ່ອນດຽວນີ້ ນ້ຳນີ້ເປັນນ້ຳບໍ່ເນາະ ອອກຕະຫຼອດເລີຍ ອອກຕະຫຼອດ ອອກຕະຫຼອດ 24 ຊົ່ວໂມງເນາະ ຕະຫຼອດແລ້ງຕະຫຼອດຝົນເລີຍເດີທຸກຄົນເດີເນາະ ຕະຫຼອດແລ້ງຕະຫຼອດຝົນເລີຍເນາະ. ໂອ້ ນີ້ກຳລັງເຕັມເນາະ ມັນກະມ່ວນແຫຼະ ມັນຫຼາຍຄົນມາເອົາເນາະທຸກຄົນເນາະ. ໂອ້ ເຂົາເຈົ້າໃຊ້ນ້ຳເຕົ້າຫຼາຍແທ້ນີ້ເນາະ. ນ້ຳບໍ່ ເຕົາໃຊ້ເປັນປະຈຳເນາະ ມັນເຢັນເນາະ. ເດີ ໄປເອົາເດີ ນີ້ຖົງອັນຊີມັງ ຖົງຊີມັງມັນທົນເນາະ ໄດ້ປະໂຫຍດແນວໃດທຸກຄົນເນາະ. ເຂົາເຈົ້າຫຍິບມາເຮັດຖົງໃສ່ນ້ຳເນາະ ໃຫ້ໄປສູງ. ເອາະແຫ້ງຄັກອີ່ຫຼີນີ້ ຄາວດຽວກໍໄດ້ດອກນີ້ເນາະ. ແຫ້ງຄັກອີ່ຫຼີນ້ຳນະ. ອັນນີ້ທັງໂຕ່ງທັງຫາບເລີຍ. ຕາມທາງວະນີ້. 3-4 ໂມງແລງເນາະ 5 ໂມງນະທຸກຄົນ. ເຂົາເຈົ້າມາເອົານ້ຳເນາະ ມາເອົານ້ຳມາກິນນະ ຫຼືວ່າມື້ເຊົ້າເນາະ. ອໍ ໄມ້ຂະຍຸງພຸ້ນທຸກຄົນນີ້ເນາະ ໄມ້ຄານ ໄມ້ຂະຍຸງພຸ້ນນີ້. ໂອ້ ກໍເຫັນເດ້ ຄັ້ງແລກເດ້. ໝົດບ້ານລະກິນຢູ່ເນາະ ແຫ້ງຄັກນີ້ ນ້ຳບໍ່ນະບໍ່ນີ້? ເອີ ນ້ຳບໍ່ເນາະ ນ້ຳຈາກປ່າດົງພຸ້ນ. ເອົາໂລດເດີ ມາແຕ່ໄຮ່ເນາະ ແຕ່ສວນ ມາເອົານ້ຳມາກິນ. ມື້ເຊົ້າກໍມາເອົາບໍ່? ມື້ເຊົ້າມື້ແລງເນາະ ເຊົ້າເດີມື້ແລງແນ່. ໂອ້ຍ ມັນແຫ້ງອີ່ຫຼີນີ້ເຊີ ໄຄແນ່ ບໍ່ໄດ້ຍາດກັນພໍເທົ່າໃດດອກ. ຄັກອີ່ຫຼີ ມັນແຫ້ງຄັກອີ່ຫຼີ ມັນອຸດົມສົມບູນເນາະ ບ້ານແກ້ງອາລ່ອງນີ້ທຸກຄົນ. ຜູ້ສາວກໍງາມ ໜ້າລົງຢູທູບ ຄືບໄມ່ເຈເລຍ. ນີ້ເຮົາກໍມາເນາະ ມາແຕ່ໄຮ່ກໍມາເອົານ້ຳມາກິນເນາະ. ໂອ້ ນາງນ້ອຍແລ້ວຊິໜາວກ່ອນແຫຼະ ເພີເອົານ້ຳແລ້ວ. ເອີ ເພິ່ນຊິໜາວກ່ອນແລ້ວ ເພິ່ນອາບນ້ຳນະ. ຝົນໃກ້ຊິຕົກຢູ່ໄດ໋ນີ້ ຝົນເດ້ ລົມມາເນາະ ມັນຮ້ອນຫຼາຍ ມັນອອກມາຈາກຫີນນີ້ເນາະ ນ້ຳເນາະ ກິນຕະຫຼອດແລ້ງຕະຫຼອດຝົນເລີຍທຸກຄົນເລີຍ. ອໍ ແຕ່ສະຫຼຸບໃຫຍ່ເນາະ ໃຜໄດ້ຊິຫາບ. ໄດ້ທັງອັນນ້ຳເຕົ້າພຸ້ນເນາະ ອັນນີ້. ມາແລ້ວ.